ງທຽບຄູ່ກັນໄປນຳເດີ ຊັບສິນ ໜີ້ສິນ ທຶນ ລາຍຈ່າຍ ລາຍຮັບນີ້ ໃຫ້ສົມທຽບເສັ້ນທາງແບບນີ້. ສົມມຸດວ່ານີ້ນະ ອາຈານນັ້ນເອົາຖອນເນາະ ຖອນເງິນຝາກທະນາຄານມາໄວ້ຄັງເງິນສົດ ຈຳນວນ 15 ລ້ານກີບ. ເຮົາມີເລື່ອງລາຍການໃນເນາະ ມີໜີ້ ແລ້ວກໍມີໜີ້. ຊັ້ນມາເບິ່ງດູວ່າລາຍການເງິນຝາກທະນາຄານກັບເງິນສົດນີ້ແມ່ນເປັນບັນຊີໝວດໃດ. ຄັນວ່າເບິ່ງແລ້ວເງິນຝາກເນາະ ແລ້ວກໍເງິນສົດນີ້ແມ່ນສິ່ງທີ່ເຮົາເປັນຊັບສິນນະຂອງບໍລິສັດ. ສະນັ້ນແລ້ວນີ້ ຊັບສິນນີ້ ຕອນນີ້ນີ້ ເຮົາຖອນຈາກເງິນຝາກ ສະແດງວ່າເງິນຝາກນີ້ຫຼຸດລົງເດ້ ເຮົາຖອນອອກເດ້ເນາະ ຖອນກໍໝາຍຄວາມວ່າບັນຊີເງິນຝາກຫຼຸດລົງ ມາໄວ້ຄັງເງິນສົດ ກໍສະແດງວ່າຄັງເງິນສົດນະເພີ່ມຂຶ້ນ. ສະນັ້ນແລ້ວເຮົາຮູ້ແລ້ວວ່າໂຕໃດເພີ່ມເນາະ ເງິນສົດນີ້ເພີ່ມຂຶ້ນຈຸດນີ້ເດ້ ເງິນຝາກຫຼຸດລົງເບື້ອງນີ້. ຈາກຂໍ້ມູນດັ່ງກ່າວເນາະ ເຮົາວິເຄາະໄດ້ນີ້ ເຮົາກໍຈະລົງບັນຊີໃຫ້ຖືກເບື້ອງ. ເລີ່ມກ່ອນເນາະ ມາຈົດຫຍັງ? ຈົດໜີ້ບັນຊີເງິນສົດ ເຫັນບໍ່? 15 ລ້ານກີບ. ລາຍການທະນາຄານເນາະ ເງິນຝາກທະນາຄານຫຼຸດລົງ ກໍຈົດຢູ່ເບື້ອງມີ ນີ້ ແບບນີ້ເນາະ. ອັນນີ້ແມ່ນເວລາເຮົາວິເຄາະຈາກຂໍ້ມູນທາງເທິງນະ ໄດ້ປະມານນີ້. ຕໍ່ມາໃໝ່ເນາະ ຕົວຢ່າງກິດຈະກຳສອງເຮົາ ສົມມຸດວ່າບັດນີ້ເຮົາໂອນເນາະ ໂອນເງິນຝາກທະນາຄານຈາກທະນາຄານ A ໄປທະນາຄານ B ຈຳນວນ 40 ລ້ານ. ອັນນີ້ໂອນເດີ້ ໝາຍຄວາມຈັ່ງໃດ? ເງິນຝາກເຮົາຮູ້ແລ້ວວ່າເປັນບັນຊີຊັບສິນເນາະ ຊັບສິນ. ແລ້ວແຫຼະ ຈາກທະນາຄານ A ສະແດງວ່າຖອນໂອນອອກຈາກທະນາຄານ A ກໍແມ່ນທະນາຄານ A ນີ້ຫຼຸດ ແລ້ວໄປທະນາຄານ B ທະນາຄານ B ກໍຈະເພີ່ມຂຶ້ນເມື່ອໄດ້ເງິນເນາະ. ສະແດງວ່າແນວນີ້ໝາຍຄວາມຈັ່ງໃດ? ທະນາຄານ B ນີ້ເພີ່ມຂຶ້ນ ຈົດຢູ່ເບື້ອງນີ້ ເພາະເປັນບັນຊີຊັບສິນເນາະ ເງິນຝາກ. ແລ້ວເງິນຝາກຢູ່ທະນາຄານ A ນີ້ຫຼຸດລົງ ສະແດງວ່າຈົດຢູ່ເບື້ອງນີ້ເດ້. ມັນກໍວິເຄາະຕາມກົດໝູ່ຈັ່ງຊັ້ນ. ຫຼັງຈາກເຮົາວິເຄາະແລ້ວ ເຮົາກໍມາຈົດເຂົ້າຕາຕະລາງບັນຊີຂອງເຮົາເນາະ. ເອົາເດ້ ຈົດໜີ້ບັນຊີເນາະ ເງິນຝາກທະນາຄານ B ເນາະ ຢູ່ B ແລ້ວກໍຈົດໜີ້ເນາະ ບັນຊີເງິນຝາກທະນາຄານ A. ເຮົາກໍທຳການວິເຄາະ.